ສຳລັບມື້ນີ້ເນາະ ຂ້າພະເຈົ້າຈະມາອະທິບາຍວິທີເບິ່ງຮັກສາລົດຈັກ Honda Click 125i ປີ 2017 ປ່ຽນເຄື່ອງໃນລົດຈັກຕາມຂໍ້ມູນໃນເບາະລົດຈັກ ມີແປດປະເພດທັງໝົດເນາະ ຕາມຄູ່ມື ມັນຈະມີປະເພດພາຍໃນ ແລະ ປະເພດພາຍນອກ. ບັດນີ້ເຮົາເວົ້າປະເພດພາຍໃນ. ໜຶ່ງ ສາຍພານວີເບວ ມັນໄດ້ຢູ່ 25,000 ກິໂລແມັດ. ຄັນວ່າໃຊ້ແບບທົ່ວໄປນີ້ ຄັນຫຼັງຈາກມັນເສື່ອມສະພາບໄປແລ້ວນີ້ ກໍໄດ້ປະມານ 8 ປີ ໄດ້ປະມານ 8 ປີເນາະ ເຄີຍໃຊ້ມາແລ້ວ. ສອງນີ້ ເຕີມນ້ຳມັນເຕັມຖັງນີ້ ແອັດຊັງ 5 ລິດ ໄດ້ 250 ກິໂລແມັດ. ສາມ ນ້ຳມັນເຄື່ອງ AT ແລະ ນ້ຳມັນເຟືອງ ໄດ້ 4,000 ຫາ 5,000 ກິໂລແມັດ. ໂຕນີ້ກະສັງເກດເບິ່ງນ້ຳມັນເຄື່ອງ AT ແລະ ນ້ຳມັນເຟືອງຫັ້ນເນາະ ມັນຈະມີປະເພດສັງເຄາະແບບລະອຽດ ແລະ ບໍ່ລະອຽດເນາະ. ສີ່ ນ້ຳຢາເຕີມໝໍ້ນ້ຳ ໄດ້ 8,000 ກິໂລແມັດ. ຫ້າ ປ່ຽນຝາເບຣກໜ້າ ແລະ ຫຼັງໄດ້ 5 ປີ. ຫົກ ໃສ່ກອກອາກາດ ປ່ຽນໄດ້ 16,000 ກິໂລແມັດ. ເຈັດ ປ່ຽນຢາງໃນ ແລະ ປ່ຽນຢາງນອກ ກົງໜ້າ ແລະ ກົງຫຼັງໄດ້ປະມານຈັກ 1 ປີ 5 ປີ ຫຼືວ່າ 3 ປີ 5 ປີ ອັນນີ້ໃສ່ກັບຄຳວ່າຂີ່ລົດໜ້ອຍ ແລະ ລົດຫຼາຍ. ແປດ ສະວິດກຸນແຈ ສະວິດກຸນແຈ ແລ້ວປອກຄັນເລັ່ງນີ້ ແທະມືບິດຊ້າຍ ແລະ ຂວານີ້ ອັນນີ້ກະ ແລ້ວກໍຝາເບາະ ແລ້ວແວ່ນກົບລົດ ທັງພາຍນອກ ແລະ ພາຍໃນນີ້ ອັນນີ້ນີ້ ທັງພາຍນອກ ແລະ ພາຍໃນ. ລົດຈັກ Honda Click 125i ປີ 2017 ນີ້ ທັງສີ່ປະເພດນີ້ ອາຍຸການໃຊ້ວຽກນີ້ຍາວນານເນາະ ຖືວ່າອັນນີ້ໃຊ້ຕາສັງເກດເບິ່ງເອົາ ຕາມໄລຍະເວລາການໃຊ້ງານຂອງເຮົາຫັ້ນ ຖືວ່າສຳເລັດຮຽບຮ້ອຍເນາະ. ອັນນີ້ອະທິບາຍເປັນແບບຄ່າວໆ. ເປັນດັ່ງ